ໂອ້ ໂສດ. ໂສດເດີ. ເຫັນກ້ອງບໍ່ໄດ້ ໂສດໂລດເນາະ. ໂສດບໍ່ມີແຟນ. ມາແຕ່ບ້ານໃດນີ້? ຢູ່ບ້ານດົງເມືອງ. ເອີ ບ້ານດົງເມືອງ ຜູ້ສາວບ້ານດົງເມືອງ. ແມ່ນ. ເອີ ມື້ນີ້ມາແຂ່ງກິລາບໍ່? ແມ່ນ. ເອີ ອັນນີ້ກໍໂສດ. ໂສດຫຼາຍນະ ໂສດຫຼາຍອີ່ຫຼີ ໂສດຫຼາຍອີ່ຫຼີ. ໂສດຫຼາຍ ໂສດ 100% ເລີຍ. ເອົາແລ້ວ ເອົາແລ້ວ ເອົາແລ້ວ. ອັນນີ້ກໍແມັດທີສອງເນາະ. ຟັງສຽງບັກເວດ ຟັງສຽງບັກເວດ. ມາແລ້ວ ເອີ ສະບາຍດີ FC ໝົດທຸກຄົນເນາະ. ມື້ນີ້ພວກເຮົາມາຢູ່ທີ່ບ້ານດົງເມືອງ ເມືອງຈຳພອນ ແຂວງສະຫວັນນະເຂດເນາະ. ສຳລັບມື້ນີ້ແມ່ນພວກເຮົາມາງານເທດສະການອາຫານລິງເນາະ ຢູ່ທີ່ບ້ານດົງເມືອງ. ຕອນນີ້ພວກເຮົາຫາກໍມາຮອດເນາະ. ດຽວພວກເຮົາຊິພາທຸກຄົນໄປເບິ່ງບັນຍາກາດພາຍໃນງານເນາະ ວ່າຢູ່ໃນງານເທດສະການອາຫານລິງນີ້ເພິ່ນມີກິດຈະກຳຫຍັງແດ່. ດຽວເຮົາຊິພາ FC ໄປຫາເລາະເບິ່ງ. ຕອນນີ້ເຮົາກຳລັງຊິມາເບິ່ງນ້ອງໆເພິ່ນຫຼິ້ນເກມເນາະ ເຊິ່ງເປັນເກມທີ່ເພິ່ນຫຼິ້ນໃນງານ. ດຽວເຮົາໄປເບິ່ງກ່ອນວ່າເພິ່ນຫຼິ້ນເກມຫຍັງນີ້. ກຽມເດີລູກເດີ ຕັ້ງລູກບອນດີໆ. ໂອ້ ເພິ່ນຫຼິ້ນເກມອີ່ຫຍັງນີ້? ດຽວເຮົາມາເບິ່ງນຳກັນເນາະ. ໂອ້ ເກມອັນນ່າ ເອົາຕຸກນ້ຳເຕາະກັບໝາກບານ. ເອີ ລຳຈັນກ້າວຂຶ້ນແລ້ວ ລຳຈັນກ້າວແລ້ວ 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 ເບິ່ງນຳແລ້ວ ລຳຈັນຕີເຂົ້າໄປ. ເອົາ ສູ້ ສູ້ ລຳຈັນຕີເຂົ້າໄປ ຕີເຂົ້າໄປ ຕີເຂົ້າໄປ. ເອີ ທາງພຸ້ນຊະນະແລ້ວ ທາງພຸ້ນຊະນະແລ້ວ. ເອີ ໝົດເວລາລູກ ໝົດເວລາ. ອັນນີ້ກໍແມ່ນອີກໜຶ່ງກິດຈະກຳເນາະ. ອັນນີ້ແມ່ນເປັນກິລາພື້ນບ້ານ ກໍຄືການແຂ່ງກະຕໍ້ຫວາຍເນາະ. ໂຕນີ້ເພິ່ນກຳລັງແຂ່ງໄປແລ້ວເນາະ. ສຳລັບການແຂ່ງກະຕໍ້ຫວາຍເນາະ ຖືວ່າອາດຊິມີຢູ່ຫຼາຍໆງານເນາະ. ຕົວຢ່າງວ່າ ເວລາທີ່ເພິ່ນເຮັດງານປະຈຳປີບໍ ງານບຸນປະຈຳບ້ານບໍ ຫຍັງຊີ້ເນາະ ເພິ່ນກໍຊິມີກິດຈະກຳການແຂ່ງກະຕໍ້ຫວາຍນີ້ເນາະ ເພື່ອໃຫ້ນ້ອງໆໄດ້ມາແຂ່ງກະຕໍ້. ສຳລັບແມັດນີ້ເນາະ ເປັນແມັດສຶກແຫ່ງສັກສີລະຫວ່າງ ມ.ຕົ້ນ ບ້ານສະຂຶ້ນກັບ ມ.ຕົ້ນ ອັນນ່າ ບ້ານໜອງລຳຈັນ. ອັນນີ້ກໍບັນດາກອງເຊຍທີ່ເພິ່ນມາເຊຍກິລາກະຕໍ້ຫວາຍ. ກອງເຊຍມາແຕ່ບ້ານໃດນີ້? ໂອ້ ບ້ານສະຂຶ້ນ. ອັນນີ້ບ້ານສະຂຶ້ນກຳລັງແຂ່ງບໍ? ສາວບ້ານສະຂຶ້ນເນາະ ເພິ່ນມາເຊຍທີມຂອງບ້ານເພິ່ນ ຂອງໂຮງຮຽນເພິ່ນ. ໂອ້ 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 ໂສດ. ໂສດເດີ. ເຫັນກ້ອງບໍ່ໄດ້ ໂສດໂລດເນາະ. ໂສດບໍ່ມີແຟນ. ໂອ້ ອ້າຍກໍບໍ່ຮູ້ນຳໂຕດອກວ່າເພິ່ນຜູ້ໃດຕົວະບໍ່ຕົວະ. ອັນນີ້ກໍບັນດາກອງເຊຍ ເພິ່ນມາເຊຍທີມກະຕໍ້ຫວາຍ. ໂອ້ ເພິ່ນນະ ເພິ່ນນະ ເຫັນກ້ອງບໍ່ໄດ້ເລີຍເນາະ. ໂອ້ ບໍ່ເຫັນກ້າວ. ເອີ ຕອນນີ້ເນາະ ເພິ່ນກຳລັງຊິແຂ່ງ ອັນນ່າ ກິລາປິດຕາຕີມວຍເນາະ. ດຽວເຮົາມາເບິ່ງນຳກັນວ່າມັນຊິມ່ວນສ່ຳໃດເນາະ. ແອດມິນເອງກໍບໍ່ເຄີຍມາເບິ່ງແບບໂຕຈິງໆແບບນີ້ ຫຼືວ່າຢູ່ໜ້າສະໜາມແບບນີ້ຈັກເທື່ອເນາະ. ດຽວມື້ນີ້ເຮົາຊິມາເບິ່ງກັນວ່າມັນຊິມ່ວນສ່ຳໃດ. ຕອນນີ້ເພິ່ນກຳລັງປິດຕາແລ້ວ ກຳລັງປິດຕານັກກິລາແລ້ວ. ໂອ້ ຂອງແທ້ຕົວນີ້. ມີແຕ່ວ່າສຳລັບກອງເຊຍກໍມີແຕ່ລະວັງລູກຫຼົງເນາະ ເພາະວ່ານັກກິລາແມ່ນເພິ່ນປິດຕາເດ້ ກໍບໍ່ຮູ້ວ່າໝັດມັນຊິໄປທາງໃດ. ຂະໜາດເຄົາລົບກຳມະການກໍຍັງປິດຕາເນາະ ຖືວ່າຕົວນີ້ປິດຕາຂອງແທ້ເນາະ. ຜູ້ໃດໂຊກຕັ້ງກ່ອນແມ່ນຜູ້ນັ້ນຊະນະ. ເອົາແລ້ວ ເອົາແລ້ວ ເອົາແລ້ວ. ອັນນີ້ກໍບັນດາກອງເຊຍເພິ່ນເນາະ. ໂຮງຮຽນນີ້ເນາະ ຕໍ່ອີກແລ້ວເພິ່ນວ່າ ເຕະຖືເປົ້າກ່ອນ ເຕະຖືເປົ້າກ່ອນ ສະແດງວ່າໂຮງຮຽນບໍ່ໄດ້ເຈົ້າ ໄດ້. ອັນນີ້ກໍແມ່ນບັນດາກອງເຊຍເນາະ. ເມື່ອກີ້ນີ້ກອງເຊຍກໍຖືວ່າແຕກກັນສະໜັ່ນເນາະ ເພາະວ່າຢ້ານຖືກລູກຫຼົງ. ອັນນີ້ກໍແມັດທີສອງເນາະ ແມັດທີສອງ ກອງເຊຍເຮົາ ໄປຖືກແນ່ບໍ່ຖືກແນ່ເນາະພີ່ນ້ອງ. ອັນນີ້ກໍຕຽມພ້ອມເນາະ ຊິຕີບານເນາະ ທີມບໍ່ຫີນກາວກັບທີມບ້ານດົງເມືອງ ແມັດທີສອງກຳລັງຊິເກີດຂຶ້ນເນາະ ຕອນນີ້ກຳລັງລົງສະໜາມ. ອັນນີ້ກໍອາຈານນຳພາເນາະ ອັນນີ້ຊິເພິ່ນພາ ມໍຕົ້ນບໍ່ຫີນກາວມາຕີບານເນາະ. ວອມກ່ອນ ວອມກ່ອນ. ເປັນໃດອາຈານ ມື້ນີ້ຊິຊະນະຢູ່ບໍ່ອາຈານ? ຊິຊະນະຢູ່ບໍ່ມື້ນີ້? ຈັງຫວະ 50 50 ຈານ. 50 50 ອາຈານວ່າ 50 50. ເຈີຄູ່ປັບຈານ ເຈີຄູ່ປັບ. ຖ້າເຈີຄູ່ປັບ ເຈີຄູ່ປັບ ຄູ່ປັບບ້ານມໍຕົ້ນດົງເມືອງເນາະ. ທີສອງ ທີສອງຂອງເມືອງ ທີມທີສອງຂອງເມືອງ. ອໍ ນີ້ທີມເຊຍເນາະ ທີມເຊຍບໍ່ຫີນກາວເຮົາ ທີມເຊຍບໍ່ຫີນກາວເຮົາເນາະ. ມີແຕ່ຜູ້ໂສດເນາະ ຜູ້ສາວເພິ່ນກໍໄດ້ ໂສດຫຼາຍເນາະ ໂສດຫຼາຍຫຼືໂສດຫຼາຍອີ່ຫຼີ? ໂສດຫຼາຍ ໂສດ 100% ເລີຍ. ມາລຸ້ນກັນກັນວ່າບໍ່ຫີນກາວຫຼືດົງເມືອງເນາະ ຊິຊະນະມື້ນີ້. ຄູ່ປັບເກົ່າເພິ່ນວ່າ ອາຈານວ່າຄູ່ປັບເກົ່າ. ຟັງສຽງບັກເວດ ຟັງສຽງບັກເວດ. ຢ່າຍາດ ຢ່າຍາດ ຂາສູ້ ຢ່າຍາດ ຂາບານສອງ. ຂາເຊຍເພິ່ນເດ້ເນາະ ຂາເຊຍເພິ່ນ. ອັນນີ້ຂາເຊຍນີ້ມາທີ່ບ້ານໃດນີ້? ບໍ່ຫີນກາວ ບໍ່ຫີນກາວເຮົາເອງເນາະ. ໂສດເດີ ບອກສາວບໍ່ຫີນກາວ. ຂາເຊຍບໍ່ຫີນກາວເຮົາເອງ. ໂອ້ ມໍຕົ້ນບໍ່ຫີນກາວມາກິນອີກແລ້ວເນາະ. ຖືວ່າເປັນເກມການແຂ່ງຂັນສຶກແຫ່ງສັກສີເນາະ. ຖືວ່າໂຄ້ດເພິ່ນຕິວໜັກເລີຍເນາະ. ເພິ່ນວ່າມື້ນີ້ເຮັດໃດກໍຕ້ອງເອົາໄຊຊະນະມາຝາກພີ່ນ້ອງບ້ານບໍ່ຫີນກາວໃຫ້ໄດ້. ຖືວ່າອາຈານດຳເພິ່ນຕິວໜັກເລີຍ ເຮັດໃດກໍຕ້ອງຊະນະແມ່ນບໍ່ມື້ນີ້? ໃຫ້ຊະນະ ຊະນະຢ່າງດຽວເນາະ. ນາຍອັດສີດມາແລ້ວ ໃຫ້ຊະນະ ນາຍອັດສີດມາແລ້ວເພິ່ນວ່າ ມື້ນີ້ຕ້ອງຊະນະເດີ ມື້ນີ້ເດີ. ອັນນີ້ກໍແມ່ນທີມບ້ານບໍ່ຫີນກາວ ແຈກນ້ຳເລີຍ ແຈກນ້ຳ. ອັນນີ້ກໍແມ່ນອັນນັ້ນ ກອງເຊຍເນາະ ກອງເຊຍຂອງທີມມໍຕົ້ນບໍ່ຫີນກາວ. ຖືວ່າໜ່ວຍນີ້ແມ່ນໜ່ວຍສຸດທ້າຍເນາະ ຖ້າຫາກວ່າຊະນະ ຫຼືວ່າໄດ້ແມ່ນຊະນະເລີຍທີມມໍຕົ້ນບໍ່ຫີນກາວ. ເອົາແລ້ວ ເອີ ບໍ່ຫີນກາວຊະນະເນາະ ບໍ່ຫີນກາວຊະນະ. ປ່ຽນ ຕອນນີ້ເພິ່ນກຳລັງຊິພັກເບຣກ ແລ້ວຈັກໜ້ອຍເພິ່ນຊິແຂ່ງຕໍ່ເນາະ. ດຽວເຮົາຊິພາໄປເບິ່ງອັນນ່າ ທີມຂອງອັນນ່າ ບ້ານດົງເມືອງເນາະ. ອັນນີ້ກໍແມ່ນນັກກິລາຂອງບ້ານດົງເມືອງ. ເອົາ ສູ້ໆເດີ ໄອເຊຍທັງສອງທີມ. ນ້ອຍເພິ່ນມາຊື້ນ້ຳ ເພິ່ນຊິອາຍໜ້ອຍໜຶ່ງ. ຊານົມ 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 ເພິ່ນວ່າ ເພິ່ນມາຊື້ຊານົມ. ມາແຕ່ບ້ານໃດນີ້? ຢູ່ບ້ານດົງເມືອງ. ເອີ ບ້ານດົງເມືອງ ຜູ້ສາວບ້ານດົງເມືອງ. ແມ່ນ. ເອີ ມື້ນີ້ມາແຂ່ງກິລາບໍ່? ແມ່ນ. ເອີ ມາແຂ່ງບ້ານສົ່ງ. ໂດຍ ແລ້ວກະດຶງເຊືອກ. ດຶງເຊືອກ ດຶງເຊືອກຈັກໂມງນີ້? ຕອນແລງ. ຕອນແລງ ຕອນແລງເນາະ. ບ້ານສົ່ງຈົບແລ້ວ ເປັນຈັ່ງໃດ ຊະນະບໍ່? ແພ້ ແພ້ ສະຫຼັບຕຳແໜ່ງ. ເອີ ແພ້ ແພ້ ມ.ຕົ້ນ ບໍ່ຫີນກາວ. ແມ່ນ. ເອີ ຖືວ່າເຮົາເປັນເຈົ້າພາບເນາະ. ຕອນນີ້ເນາະ ເຮົາຊິພາທຸກຄົນໄປເບິ່ງບັນຍາກາດພາຍໃນງານເນາະ ໄປເບິ່ງວ່າມັນຊິມີຫຍັງແດ່. ດຽວເຮົາຊິພາຍ່າງເລາະເບິ່ງເນາະ ສຳລັບງານເທດສະການອາຫານລິງມື້ນີ້ເນາະ. ນີ້ເຮົາກຳລັງຍ່າງອອກມາແຕ່ງານ ກະຊິເປັນຍ່າງເລາະເບິ່ງບ່ອນທີ່ເຂົາເຈົ້າຈັດງານເທດສະການອາຫານລິງ. ນີ້ເນາະ ກະຖືວ່າຮ້ານສັກໝາກປຸ້ງເນາະ ກະຖືວ່າເປັນຊິກເນເຈີຂອງງານ ທຸກງານ ຄືເກືອບທຸກງານເລີຍ. ແລະ ບໍລິເວນນັ້ນນີ້ເນາະ ກະຊິແມ່ນບໍລິເວນທີ່ເພິ່ນເອົາໄວ້ເຮັດເປັນບ່ອນທີ່ໃຫ້ທຸກຄົນສາມາດເອົາອາຫານໃຫ້ກັບລິງໄດ້ເນາະ. ອັນນີ້ຖືວ່າແມ່ຄ້າສາວຂາຍເພິ່ນກະຊິມາວາງຂາຍເຄື່ອງເນາະ ຂາຍຂອງກິນຢູ່ຕາມບໍລິເວນທາງ. ນີ້ເນາະ ເທດສະການອາຫານລິງ. ປົກກະຕິແລ້ວບໍລິເວນນີ້ເນາະ ແຕ່ລະມື້ ຖ້າເປັນມື້ປົກກະຕິນັ້ນ ຈະມີລິງຫຼາຍເນາະ ໂຕນ້ອຍໂຕໃຫຍ່. ແຕ່ວ່າມື້ນີ້ເນາະ ເນື່ອງຈາກວ່າງານໄດ້ເລີ່ມຕັ້ງແຕ່ມື້ວານນີ້ເນາະ ກະເຮັດໃຫ້ລິງກະອີ່ມເນາະ ກະເລີຍເພິ່ນອາດຈະຫຼິ້ນໂຕໜ້ອຍໜຶ່ງ ສຳລັບມື້ນີ້ເນາະ ເພິ່ນກະອາດຈະບໍ່ອອກມາທັກທາຍແຂກປານໃດ. ນີ້ເນາະ ດຽວເຮົາຊິພາຍ່າງເຂົ້າໄປເບິ່ງເນາະ ຢູ່ທາງດ້ານໃນ. ນີ້ເນາະ ກະຊິມີລິງພຽງແຕ່ສອງສາມໂຕເນາະ ທີ່ອອກມາປາກົດກາຍໃຫ້ເບິ່ງ ແຕ່ທີ່ເຫຼືອກະຊິພຸ້ນລະ ນອນຢູ່ປາຍໄມ້ພຸ້ນລະ ເພາະວ່າເພິ່ນກິນອີ່ມເດ້ ເພິ່ນກະຊິຢາກຫຼິ້ນໂຕແດ່ໜ້ອຍໜຶ່ງມື້ນີ້. ນີ້ເນາະ. ສຳລັບສະຖານທີ່ທ່ອງທ່ຽວດົງລິງນີ້ເນາະ ເວລາທີ່ແຂກເພິ່ນມາ ເພິ່ນກະຕ້ອງໄດ້ປະຕິບັດຕາມກົດລະບຽບທີ່ເພິ່ນໄດ້ວາງອອກເນາະ. ອັນນີ້ກະແມ່ນກົດລະບຽບຂອງສະຖານທີ່ທ່ອງທ່ຽວດົງລິງເນາະ ເຊິ່ງເພິ່ນກະຊິມີຂໍ້ຫ້າມຂອງເພິ່ນຢູ່ໃນນີ້ເນາະ. ມີແຕ່ວ່ານັກທ່ອງທ່ຽວທ່ານໃດທີ່ມາທ່ຽວມາຊົມ ກະຖືວ່າໃຫ້ປະຕິບັດຕາມລະບຽບຂອງເພິ່ນເນາະ. ແລະ ອັນນີ້ກະຊິແມ່ນແຜນທີ່ຂອງການທ່ອງທ່ຽວເນາະ. ນີ້ເນາະ ກ່ອນຈະເຂົ້າຂົວນີ້ເນາະ ຖ້າຫາກວ່າຜູ້ໃດບໍ່ຮູ້ວ່າຢາກໄປຈຸດໃດຂອງດົງລິງ ກະສາມາດມາເບິ່ງແຜນທີ່ໄດ້ເນາະ. ເພິ່ນຈະກະກຽມແຜນທີ່ ຫຼືວ່າຂໍ້ມູນໄວ້ໃຫ້ແລ້ວເນາະ. ນີ້ເນາະ ບ່ອນຈອດລົດບໍ່ ບ່ອນທາງເຂົ້າບໍ່ ຫໍມະເຫສັກ ຈຸດຕ່າງໆເນາະ. ນີ້ ໂອ້ ໂອ້ ມີຮອດຈຸດບ່ອນຈຸດຊົມວິວເບິ່ງຮັງເຜິ້ງເນາະ. ໂອ້ ຢູ່ດ້ານໃນນີ້ເນາະ ນີ້ຈຸດບ່ອນໃຫ້ອາຫານລິງບໍ່ ປະເພດຕົ້ນໄມ້ທີ່ເດັ່ນບໍ່. ໂອ້ ຖືວ່າໜ້າຊົມຫຼາຍ ໜ້າຊົມຫຼາຍເນາະ. ຖືວ່າຜູ້ໃດທີ່ມາກະສາມາດມາເບິ່ງຂໍ້ມູນຢູ່ໃນນີ້ໄດ້ເນາະ. ອັນນີ້ກະແມ່ນລິງເນາະ ທີ່ເພິ່ນອອກມາ. Hello, what's your name? ໂອ້ ເພິ່ນກະຢາກເຊີຍໜ້ອຍໜຶ່ງເນາະ. ເພິ່ນກະຊິບໍ່ຢາກລົມນຳປານໃດ ເພາະວ່າເພິ່ນອີ່ມເນາະ. ໂອ້ນະ ໂອ້ນະ ຢາກຫຼິ້ນໂຕແດ່ໜ້ອຍໜຶ່ງເນາະມື້ນີ້ເນາະ. ໂອ້ ເພິ່ນຢາກຫຼິ້ນໂຕແດ່ໜ້ອຍໜຶ່ງເດີມື້ນີ້ ເພາະວ່າເພິ່ນອີ່ມແລ້ວພຸ້ນນະ ພຸ້ນນະ. ໂອ້ຍ ຂີ້ຄຸຍຄືລິງແທ້ເດ້ເນາະ. ປ້າ ຜູ້ລາຍຜູ້ງອຢູ່ເທິງ ພຸ້ນນະ ພຸ້ນນະ ພຸ້ນນະ. ໂອ້ຍ ພຸ້ນນະ ໝາກລອງກອງເຈົ້າຫັ້ນນະ ເປັນພວງ ເປັນພວງຢູ່. ກະອັນນີ້ຖືວ່າ ຄວາມຈິງແລ້ວອັນນີ້ແມ່ນສ່ວນໃດສ່ວນໜຶ່ງຊື່ໆເດີ. ເພາະວ່າຄືຂ້ອຍເວົ້າແລ້ວວ່າ ຖ້າວັນປົກກະຕິນີ້ ລິງນີ້ ໂອ້ ຫຼາຍ ຫຼາຍອີ່ຫຼີ. ແຕ່ອັນນີ້ກະຄືເພິ່ນອີ່ມເລີຍເດ້ ແຕ່ລະໂຕນີ້ເນາະ ເພິ່ນກະຊິຫຼິ້ນໂຕ ເພິ່ນກະຊິບໍ່ມາໃກ້ເຮົາປານໃດ. ຖ້າເປັນວັນປົກກະຕິເພິ່ນບໍ່ອີ່ມນີ້ ວາຍ ມາດຶງແຂ້ງດຶງຂາພຸ້ນລະ. ລິງຢູ່ບໍລິເວນນີ້ເນາະ ລິງຫຼາຍເນາະ. ນີ້ ນີ້ເນາະ ໂອ້ ລະວັງເດີເດັກນ້ອຍເດີ ເວລາເອົາອາຫານໃຫ້ລິງ ຢ່າມັນຂົບເດີ ຢ່າມັນກັດ. ເວລາເພິ່ນໄດ້ກິນແລ້ວ ເພິ່ນກະຊິໃຫ້ຄວາມຮ່ວມມື ໃຫ້ຖ່າຍຮູບນຳ. ນີ້ເນາະ ໄອ້ບ່າວຂີ້ຄຸຍເມື່ອກີ້ນີ້ແຫຼະເນາະ. ນີ້ ເມື່ອກີ້ນີ້ພວກເຮົາບໍ່ມີຂະໜົມເດ້ ເພິ່ນກະເລີຍຂີ້ຄຸຍໃສ່. ແຕ່ວ່າອັນນີ້ເພິ່ນໄດ້ກິນຂະໜົມແລ້ວ ເຊີຍພຸ້ນນະ. ໂອ້ຍ ນະ ຄືວ່າສະໜຸກຂະໜາດເນາະ ຈົນບໍ່ຈັບເອງ ໃຫ້ປ້ອນກິນພຸ້ນນະ. ໂທດ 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 ເພິ່ນຢ້ານ. ອໍ ບໍ່ຢາກໃຫ້ຖ່າຍປານໃດເນາະ. ຈົນປ້ອນເນາະ. I'm so sorry. ອັນນີ້ກໍແມ່ນຂົວໄມ້ເນາະ ທີ່ເພິ່ນເຮັດໄວ້ສຳລັບນັກທ່ອງທ່ຽວ ເພື່ອຍ່າງເຂົ້າໄປຊົມລີງຢູ່ໃນປ່າ ຢູ່ທາງດ້ານໃນເນາະ. ຄືວ່າອັນນີ້ກໍແມ່ນເປັນບຶງເນາະ ເປັນບຶງ. ອັນນີ້ກໍແມ່ນເພິ່ນຈະມີປ້າຍເນາະ ທີ່ບອກແນະນຳກ່ຽວກັບ ເອີ້ນວ່າພືດພັນທີ່ມີຢູ່ໃນດົງໂຕນີ້ເນາະ. ໂອ້ ຖືວ່າໜ້າສົນໃຈຫຼາຍເນາະ. ຖືວ່າແຂກທີ່ມາທ່ຽວງານນີ້ກໍສາມາດອ່ານເບິ່ງຂໍ້ມູນຕາມປ້າຍທີ່ເພິ່ນກະກຽມໄວ້ໃຫ້ໄດ້ເນາະ. ນີ້ເນາະ ໂອເຄ ດຽວເຮົາຊິຍ່າງເຂົ້າໄປທາງດ້ານໃນເນາະ. ຕອນນີ້ ໂອ້ ຢູ່ໃນດົງນີ້ເນາະ ມີແຕ່ຕົ້ນໄມ້ໃຫຍ່ໆທັງນັ້ນເລີຍ ໂດຍສະເພາະຕົ້ນຍາງເນາະ. ຕົ້ນຍາງນີ້ຖືວ່າ ໂອ້ ໃຫຍ່ໆ ຖືວ່າຕົ້ນຍາງນີ້ຖືວ່າຂະໜາດໄຊນີ້ແມ່ນຫຼາຍຄົນໂອບເລີຍເນາະ. ນີ້ຕົວຢ່າງ ໂອ້ ໃຫຍ່ຫຼາຍ. ອັນນີ້ກໍແມ່ນປ່າບໍລິເວນດ້ານໃນຂອງດົງລີງເນາະ ຫຼືວ່າເຂດບ້ານດົງເມືອງ. ປົກກະຕິແລ້ວນີ້ ບໍລິເວນນີ້ຄືທີ່ຂ້າພະເຈົ້າໄດ້ເວົ້າໄປເນາະ ວ່າລີງນີ້ຫຼາຍ. ຖ້າເປັນມື້ປົກກະຕິແລ້ວຖືວ່າລີງນີ້ຫຼາຍເນາະ ແຕ່ວ່າມື້ນີ້ເນື່ອງຈາກວ່າບັນດາລີງນີ້ເພິ່ນກໍອີ່ມຕັ້ງແຕ່ມື້ວານນີ້ແລ້ວ ເພິ່ນກໍຊິຫຼິ້ນໂຕ ເພິ່ນກໍຊິບໍ່ອອກມາປານໃດມື້ນີ້. ນີ້ເນາະ ຖືວ່າບໍ່ເຫັນເລີຍບໍລິເວນນີ້. ໂອ້ ມີແຕ່ຕົ້ນໄມ້ໃຫຍ່ໆເນາະ. ຖືວ່າຫຼັງຈາກທີ່ເຮົາຍ່າງເຂົ້າມາຮອດບໍລິເວນຢູ່ໃນປ່າຂອງດົງລີງນີ້ ຖືວ່າອາກາດຖືວ່າເຢັນຫຼາຍ ອາກາດເຢັນເນາະ. ຖືວ່າອາກາດນີ້ແຕກຕ່າງກັນເລີຍເນາະ ກັບຢູ່ນອກເນາະ. ແມ່ນ. ຢູ່ນອກນີ້ຖືວ່າ ໂອ້ຍ ຮ້ອນອົບເອົ້າເລີຍ ແຕ່ວ່າພໍຍ່າງເຂົ້າມາໃນນີ້ຖືວ່າຮູ້ສຶກແບບເຢັນເລີຍຫັ້ນນະ. ສຳລັບງານເທດສະການອາຫານລີງໃນຄັ້ງນີ້ເນາະ ແມ່ນເພິ່ນເປີດຕັ້ງແຕ່ວັນທີ 24 ກໍຄືມື້ວານນີ້ເນາະ ແລ້ວກໍຈົນຮອດມື້ນີ້ກໍຄືວັນທີ 25 ແລະແມ່ນມື້ນີ້ແມ່ນມື້ສຸດທ້າຍເນາະ. ຫຼັງຈາກນັ້ນເພິ່ນກໍຊິປິດເນາະ. ແຕ່ວ່າສຳລັບນັກທ່ອງທ່ຽວທີ່ຢາກມາຢ້ຽມຊົມລີງ ຫຼືວ່າພາລູກພາຫຼານມາເບິ່ງລີງ ຖືວ່າສາມາດພາມາໄດ້ຕະຫຼອດເວລາເນາະ ໃນຊ່ວງຂອງກາງເວັນເນາະ. ກໍຄືເພິ່ນຈະມີເວລາເປີດຢູ່ເນາະ. ຖືວ່າເວລາເຮົາເຂົ້າມາ ເຮົາກໍໄປອ່ານເບິ່ງຂໍ້ມູນ ຫຼືວ່າສອບຖາມຂໍ້ມູນນຳເຈົ້າໜ້າທີ່ຜູ້ທີ່ເພິ່ນເຮັດວຽກຢູ່ນີ້ເນາະ. ຖືວ່າທ່ານສາມາດພາລູກພາຫຼານມາໃນມື້ວັນປົກກະຕິໄດ້ເນາະ ໃນການມາໃຫ້ອາຫານລີງບໍ ຫຼືວ່າຍ່າງເຂົ້າໄປຢູ່ໃນດົງລີງ ເພື່ອໄປຢ້ຽມຊົມດົງລີງບໍ ຈັ່ງຊີ້ນະ ກໍຖືວ່າສາມາດມາໄດ້ເນາະ.